ຕໍ່ຄິວຊື້ນ້ຳມັນເດີ ຄິວຍາວຢຽດ ປານໃດຈັ່ງຊິໄດ້ເດ້. ປະຊາຊົນລາວແຫ່ກັນມາຊື້ນ້ຳມັນ. ຍອດ ປ້ຳນ້ຳມັນຄິວຍາວຂະໜາດເລີຍ ມັນຊິໃຫ້ເຮົາບໍ່ນໍ? ຕັດຕໍ່ເລີຍ ສຸດຍອດ ສຸດຍອດ. ອ້າວ ເຂົາປິດແລ້ວ ເຂົາປິດແລ້ວ ອ້າວ ເຂົາປິດແລ້ວ. ນີ້ນະ ແຊງເຂົານີ້ນະ ເຂົາບໍ່ໄດ້ ແຊງເຂົານີ້ນະ ເຂົາບໍ່ໄດ້ ໄດ້. ໂອ້ ບັນຍາກາດບ້ານຂ້ອຍ ເມືອງໄຊ ແຂວງອຸດົມໄຊ ມື້ນີ້ເນາະ ຕອນແລງນີ້ ຄົນມາໃສ່ນ້ຳມັນເຕັມ ບໍ່ຮູ້ວ່າເມືອງອື່ນແຂວງອື່ນເປັນຄືກັນບໍ່ນີ້ ລຽນຄິວກັນເຕັມເລີຍ. Chỉ một chỗ nữa là nó yơh. Lub pab nab mas no los ua npaas na, tsis muaj roj los neeg ces yuav roj coob thiab thiab li no los na. Lub no yog lub pab nab mas liab liab nyob ntawm npab Phu Xab Kham na. Lub no tos ib hnub roj tsis tau txog ces los ua npaas los saib na. Roj ces tas nrho li los neeg ces yuav coob thiab thiab li, tag kis ces puas muaj roj lawm. ຮາໂລ ທັກທາຍສະບາຍດີເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ. ເປັນຈັ່ງໃດນໍ ສາວຄຣີເອເຕີ ຢູທູບເບີທັງຫຼາຍ? ກ່ອນອື່ນກໍຢ່າລືມຝາກເປັນກຳລັງໃຈ ຝາກກົດໄລ ກົດແຊ ກົດຕິດຕາມເຂົ້າມາຊ່ອງວັນໄຊບ້ານນານີ້ເດີ ພໍ່ແມ່ພີ່ນ້ອງ ສາວຄຣີເອເຕີທັງຫຼາຍ ບໍ່ວ່າຈະເປັນທັງຝັ່ງລາວ ແລະກະທັງຝັ່ງໄທ ກະຝາກຕິດຕາມຊ່ອງບ່າວວັນໄຊບ້ານນາໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ. ກະເປັນຈັ່ງໃດສຳລັບຄລິບນີ້ ກະຄືໃນປະເທດລາວຕອນນີ້ແມ່ນພີ່ນ້ອງຊາວບ້ານ ຊາວປະຊາຊົນທັງຫຼາຍ ເພິ່ນໄດ້ນຳເອົາກະຕຸກ ຫຼືວ່າອີ່ຫຍັງຕ່າງໆ ພາກັນແຫ່ໄປຊື້ນ້ຳມັນ. ກະໄດ້ຍິນວ່ານ້ຳມັນອາດຈະຊິເບິດໃນໄວໆນີ້ ກະຄືໃນປະເທດລາວ ກະສຳລັບປະເທດອື່ນຍັງບໍ່ຮູ້ເນາະ ແຕ່ສຳລັບປະເທດລາວນີ້ເຫັນຫຼາຍໆຄົນແຊຄລິບອອກມາ ຍາດກັນໄປຊື້ນ້ຳມັນພີ່ນ້ອງເອີຍ. ບາງປ້ຳນີ້ກະຄືເຫັນວ່າປິດຕັ້ງກ່ອນເວລາອີກ ປົກກະຕິຈະເປີດ ແຕ່ອັນນີ້ຈະປິດໄວກວ່າມື້ປົກກະຕິ ກະອາດຈະຄືທຸກຄົນໄດ້ເຫັນນັ້ນແຫຼະ. ແຕ່ສຳລັບປະເທດອື່ນອາດຈະຍັງ ແຕ່ປະເທດລາວນີ້ເຫັນຂາດແຄນຫຼາຍພີ່ນ້ອງເອີຍ ແລ້ວກ່ຽວກັບນ້ຳມັນ. ເພາະສະນັ້ນກະພາວະນາສາທຸ ຢ່າໃຫ້ເກີດສົງຄາມໂລກເດ້. ຖ້າເກີດສົງຄາມໂລກອີກເຖິງເດືອນສອງເດືອນນີ້ ບອກເລີຍວ່າປະເທດຂ້ອຍນີ້ຍາກພີ່ນ້ອງເອີຍ. ຂະໜາດອັນນີ້ເກີດສົງຄາມໄດ້ແຕ່ສອງທິດ ເກີດສົງຄາມໄດ້ແຕ່ສອງທິດ ກະນ້ຳມັນກະພາກັນຍາດກັນຊື້ເລີຍພີ່ນ້ອງເອີຍ ແລ້ວກະພາກັນຍາດກັນເຂົ້າປ້ຳເອິກກະທຶກນຶກນອງຢູ່. ຖ້າເກີດວ່າສົງຄາມໂລກເກີດເຖິງ 4-5 ເດືອນນີ້ ພວກເຈົ້າວ່າມັນຊິເປັນຈັ່ງໃດ? ທຸກຄົນວ່າຊິເປັນຈັ່ງໃດ? ຂ້ອຍຄິດວ່າໜ້າຈະໜັກນະ. ເພາະສະນັ້ນກະບັນຫານີ້ກະຄືສົງຄາມເກີດປະມານຮອດບໍ່ທິດໜຶ່ງເນາະ ຍັງບໍ່ຮອດທິດໜຶ່ງຊ້ຳ ທາງເຫັນເພິ່ນແຈ້ງວ່າລາຄານ້ຳມັນກະໄດ້ປັບຂຶ້ນແລ້ວພີ່ນ້ອງເອີຍ. ແຕ່ຖ້າເກີດວ່າປັບຂຶ້ນນີ້ ບັນຫາກະຄື ຖ້າເກີດວ່າສົງຄາມຢຸດລົງ ແຕ່ນ້ຳມັນມັນຈະບໍ່ລົງງ່າຍດອກ ເຊື່ອໂລດ. ທຸກຄົນຄິດວ່າຈັ່ງໃດ? ຕອນປັບຂຶ້ນນີ້ປັບຂຶ້ນໄວ ແຕ່ພໍຕອນລົງນີ້ ລົງນິດດຽວ ຄືປັບຂຶ້ນ 3000 ນີ້ ລົງມາແຄ່ພຽງ 100 ດຽວ ບາງທີກໍບໍ່ຮອດຊ້ຳ 50 ກີບລົງມາຫັ້ນນະ. ເພາະສະນັ້ນເປັນຫຍັງຈຶ່ງເກີດແບບນັ້ນນະ ພີ່ນ້ອງເອີຍ ກໍບໍ່ຢາກໃຫ້ມັນເປັນ ແຕ່ບໍ່ຮູ້ວ່າຊິໃຫ້ແກ້ຈຸດໃດເນາະ ເພາະວ່າເຮົາກໍບໍ່ແມ່ນຜູ້ຫຼັກຜູ້ໃຫຍ່. ແຕ່ເທົ່າທີ່ເຫັນ ຄືຫຼັງຈາກກ່ອນ ຕອນນັ້ນກໍເປັນໂຄວິດ ເປັນໂຄວິດນີ້ກໍນ້ຳມັນຂຶ້ນເອົາ ຂຶ້ນເອົາ ຂຶ້ນເອົາ ແຕ່ພໍບັນຫາມັນນີ້ມັນຫຼຸດລົງ ລົງໜ້ອຍດຽວ ໜ້ອຍດຽວ ມັນຂຶ້ນ 1000 ມັນລົງຢູ່ແຕ່ 50 ກີບຫັ້ນນະ. ມັນຂຶ້ນ 1000 ກີບ ມັນລົງ 50 ກີບ ອັນນີ້ຄືກັນ ຂຶ້ນ 3000 ບັດລົງນີ້ ຢ່າງລົງນີ້ 20 ກີບ ຫຼືວ່າ 50 ກີບຊີ້ນະ. ສະນັ້ນຂ້ອຍບໍ່ຢາກໃຫ້ມັນເປັນເລີຍພີ່ນ້ອງເອີຍ ຫຼືທຸກຄົນຄິດເຫັນຈັ່ງໃດ? ອັນນີ້ສຳລັບພີ່ນ້ອງຊາວລາວ ຊາວ ສປປ ລາວນີ້ ທຸກຄົນຄິດວ່າຈັ່ງໃດກ່ຽວກັບນ້ຳມັນ? ຂ້ອຍຄິດວ່າ ໂອ້ຍ ພີ່ນ້ອງເອີຍ ບໍ່ສົມຄວນເອົາຂຶ້ນແລ້ວນະ ເພາະວ່າຖ້າເກີດວ່າມັນຂຶ້ນ ມັນອາດຈະຊິລົງຍາກຫັ້ນນະ. ນັ້ນແຫຼະ ທຸກຄົນຄິດວ່າຈັ່ງໃດ? ຢາກໃຫ້ມັນລົງ ຫຼືຢາກໃຫ້ມັນຂຶ້ນ? ຂ້ອຍຄິດວ່າບໍ່ສົມຄວນຂຶ້ນເລີຍພີ່ນ້ອງ. ນັ້ນແຫຼະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ກະຢາກຝາກຕາມ FC ທັງຫຼາຍ ແລ້ວກະພີ່ນ້ອງຫຼາຍໆຄົນ ບໍ່ວ່າຈະເປັນພີ່ນ້ອງທັງຝັ່ງລາວ ແລະກະທັງຝັ່ງໄທ ຄິດເຫັນຈັ່ງໃດກັບນ້ຳມັນທີ່ວ່າມັນຂຶ້ນໄວແຕ່ມັນລົງຊ້າຫັ້ນນະ? ກະຢາກຈະຖາມພີ່ນ້ອງຫຼາຍໆຄົນ ນັ້ນແຫຼະ ພີ່ນ້ອງຮູ້ສຶກຈັ່ງໃດ ຄິດເຫັນແນວໃດກັບນ້ຳມັນທີ່ວ່າມັນຂາດເຂີນໄວແຮງຫັ້ນນະ ພີ່ນ້ອງເອີຍ? ກະສຳລັບຄລິບນີ້ກະຂໍລາໄວ້ພຽງສ່ຳນີ້ສາກ່ອນເດີ ພໍ່ແມ່ພີ່ນ້ອງຊາວຢູທູບເບີທັງຫຼາຍ. ກ່ອນອື່ນກະຢ່າລືມຄືເກົ່າ ຝາກກົດໄລກົດຕິດຕາມຊ່ອງບ່າວວັນໄຊບັນນາໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ກະຂໍກ່າວຄຳວ່າ ສະບາຍດີ ໄປກ່ອນເດີຄັບ.